ຄືບັນຫາເຄື່ອງໂຕນີ້ເນາະ, ບັນຫາເຄື່ອງໂຕນີ້ກະຄືອັນລູກຄ້າເພິ່ນວ່າວິນໂດມັນເສຍ, ຄືອັນເຮົາກົດປຸ່ມອັນສະຕາດນີ້ແລ້ວກະໂປຣແກຣມມັນຈະຂຶ້ນປົກກະຕິ, ແຕ່ວ່າໃນເມື່ອເຮົາອັນປ່ອຍວາງແບບນີ້ ແລ້ວກະໂປຣແກຣມມັນອື່ນໆ ອັນລະບົບຊອບແວຂອງມັນຈະອັນບໍ່ເດັ່ງຫັ້ນນະ. ຕູ້ຫວັງກະຊິມາລົງວິນໂດເນາະ, ໂຕນີ້ຈະເປັນເລໂນໂວ ເລໂນໂວນະ ໂຕນີ້ຈະເປັນວິນໂດ ຕູ້ຫວັງໃສ່ເປັນວິນໂດ 10 ເນາະ, ເພາະວ່າດຽວນີ້ຊຸມື້ນີ້ເຮົາສາມາດຕິດຕັ້ງວິນໂດ 10 ກະໄດ້, ເພາະວ່າອັນເຮົາຈະໄດ້ ມັນສາມາດອັບເດດໄດ້ເດ້, ຢາກໄດ້ວິນໂດ 11 ມັນກະອັບເດດໄດ້. ເປົ້າໝາຍທີ່ວ່າຕູ້ຫວັງຈະແນະນຳມື້ນີ້ກະຄືອັນ ເຮົາຈະອັນ ແນະນຳວິທີການບູດເຂົ້າວິນໂດເຄື່ອງເລໂນໂວເນາະ. ວິທີການປິດເຄື່ອງກະມີແຕ່ກົດປຸ່ມປິດເປີດນີ້ຄ້າງໄວ້ 10 ວິນາທີເນາະ. ນັບເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ປ່ອຍ ແລ້ວບັດນີ້ເຮົາຈັ່ງສຽບ USB ເຂົ້າໄປ, ເພາະວ່າຢ້ານອັນໄວຣັສມັນ ອັນຢ້ານເຄື່ອງອັນຕີມັນຈະກິນວິນໂດຂອງເຮົາຫັ້ນນະ. ສຽບເຂົ້າໄປ ແລ້ວກະເປີດເຄື່ອງ ແລ້ວກະມາກົດປຸ່ມ F12 ໂຕນີ້ເນາະ, F12 ລັວໆເລີຍ. ເບິ່ງ ບາງເຄື່ອງມັນຈະບໍ່ໄດ້, ໂຕນີ້ເຮົາກໍຈະກົດປຸ່ມອັນອື່ນ, ແຕ່ວ່າອັນແລກໆເຮົາຕ້ອງກົດປຸ່ມ F12 ນີ້ກ່ອນເດ້, ມັນໄດ້ແລ້ວບັດນີ້ນະ. ໄດ້ແຕ່ວ່າອັນ USB ບໍ່ຂຶ້ນເນາະ, USB ບໍ່ຂຶ້ນ. ເຮົາກໍປ່ຽນອັນພອດມັນ, ປ່ຽນພອດມັນ ປ່ຽນພອດມັນ ແລ້ວກະປິດເຄື່ອງອີກເນາະ. ຈຸດນີ້ມັນຈະມີສາມແຖວ, ມັນຈະມີ USB. ຖ້າຫາກວ່າມັນບໍ່ຂຶ້ນກະປິດເຄື່ອງອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປ່ອຍ. ມາກະກຽມອີກເນາະ, ປ່ຽນພອດເບິ່ງ, ປ່ຽນພອດໃສ່ເບື້ອງນີ້. ປ່ຽນພອດ USB ເນາະ, ເພາະວ່າເຄື່ອງພວກນີ້ຕູ້ຫວັງກະລົງສຳເລັດສາມເຄື່ອງລະ. ເຄື່ອງນັ້ນເປັນເຄື່ອງທີຫ້າເນາະ. ຜູ້ໃດທີ່ວ່າຢາກຮຽນລົງວິນໂດ ຕິດຕັ້ງສ້ອມແປງກະຮຽນນຳຕູ້ຫວັງໄດ້. ເປີດເຄື່ອງ ກົດ F12 ຄືເກົ່າ. ນີ້ ມັນຈະຂຶ້ນມາສາມອັນແບບນີ້ ເປັນການລົງວິນໂດ ເອົາໂຕ USB ນີ້ເນາະ. ມັນຈະມີ USB ມັນຕິດແລ້ວໂຕນີ້ນະ, ແລ້ວກະກົດເລື່ອນລົງມາເປັນ USB ແລ້ວກະກົດ Enter. ແບບນີ້ມັນຈັ່ງອ່ານ USB ຂອງເຮົາເນາະ, ເມື່ອກີ້ມັນຍັງບໍ່ອ່ານເທື່ອ. ລໍຖ້າໃຫ້ມັນບູດເຂົ້າວິນໂດ. ກໍຖືວ່າການລົງວິນໂດ ຕູ້ຫວັງຊິບໍ່ແນະນຳເນາະ, ເພາະວ່າມັນກະມີຫຼາຍຄົນສອນເຂົ້າໄປແລ້ວ, ແຕ່ວ່າຕູ້ຫວັງມາແນະນຳວິທີການບູດເຂົ້າຫາ USB. ຖ້າຫາກເຮົາບໍ່ເຫັນ USB ນີ້ ເຮົາກໍຈະລົງບໍ່ໄດ້ຫັ້ນນະ. ກໍມາຮອດໜ້ານີ້ກໍຖືວ່າເປັນການໂອເຄເລີຍເນາະ, ຖືວ່າໄດ້ເລີຍ. ໂອເຄ ຢຸດສ່ຳນີ້.